ສະບາຍດີທຸກຄົນ, ຕອນນີ້ຊິພາທຸກຄົນມາເດັດຍອດຂອນແຄນ. ທຸກຄົນມາເບິ່ງຍອດຂອນແຄນນຳກັນ. ນີ້ຍອດຂອນແຄນບ້ານເຮົາ, ສວນຢາງລຸງໃຫຍ່ທຸກຄົນນະ. ເລາະໄປຫາເລື້ອຍໆ ເດັດ ຊິເອົາຍອດຂອນແຄນມາແກງເນາະ. ມາເບິ່ງນຳກັນ ຊິໄດ້ຫຼາຍບໍ່. ເດັດເອົາ ແລ້ວກະເດັດເອົາ. ໄດ້ແລ້ວ ໄດ້ຫຼາຍເຕີບແລ້ວ ແລ້ວກະເດັດເອົາອີກ. ໂອ້ ມີແຕ່ຍອດງາມໆ ພີ່ນ້ອງເອີຍ. ໂອ້ ເບິ່ງນຳກັນຂອນແຄນ. ພີ່ນ້ອງເຄີຍໄດ້ກິນບໍ່ ຍອດຂອນແຄນດົງ? ຖ້າເບິ່ງເດີ. ບັດນີ້ກະຊິເອົາເມືອໄວ້ແກງ ເດັດເມືອໄວ້ແກງພີ່ນ້ອງ. ໄດ້ກຳໜຶ່ງແລ້ວນະ, ຍັງບໍ່ພໍຢູ່ ຍັງເກັບເອົາອີກຄືເກົ່າທຸກຄົນເອີຍ. ເກັບເອົາຫຼາຍໆ ກະພໍກິນພຸ້ນລະ ຈັ່ງເມືອ ເກັບໄປເລື້ອຍໆ. ຍອດຂອນແຄນມີແຕ່ຍອດງາມໆ ທັງນັ້ນ. ພີ່ນ້ອງຢາກແກງມາເກັບໂລດເດ້ ຢູ່ບ້ານບ່າວພອນ. ໂອ້ ຕອນນີ້ກະໄດ້ເປົາໜຶ່ງລະ ໄດ້ເຄິ່ງຊອກ ບໍ່ແມ່ນເປົາໜຶ່ງ. ຫັ້ນກະຍັງບໍ່ພໍທຸກຄົນ ເອົາເພີ່ມອີກ ເອົາໄປເລື້ອຍໆ ເອົາໃຫ້ມັນໄດ້ກະສອບໜຶ່ງ ຈັ່ງຢ່າ. ມາເບິ່ງນຳກັນ. ຕອນນີ້ກະຍ່າງຫາຄືເກົ່າ ຍ່າງຫາປ່າຂອນແຄນຄືເກົ່າ. ຜູ້ໃດລະບາດນີ້? ທາງຫົວໜ້າໃຫຍ່ເຮົາກະໄດ້ເປັນໂຈມລະ ກະຢາງກະເພິ່ນກະເຕັມ. ຍອດຂອນແຄນມີແຕ່ຍອດງາມໆ ຍອດໃຫຍ່ໆ. ສ່ຳນິ້ວມື ຕົວບ້ວນລະ ອັນນີ້ໃບລຽບຮ້ອຍແລ້ວເພິ່ນວ່າ. ທາງເຮົາກະຊິເລາະເບິ່ງເກັບອີກ. ທາງເຮົາເຫັນແລ້ວ ໂອ້ໂຫ ຍອດງາມຂະໜາດ ສ່ຳນິ້ວມື. ວ້າ ຍອດໃຫຍ່ອີ່ຫຼີທຸກຄົນ ເບິ່ງນະ ກິນສອງສາມຍອດກະອີ່ມລະ. ກະໄດ້ເປັນກຳ ມີແຕ່ຍອດງາມໆ ທັງນັ້ນພີ່ນ້ອງເອີຍ. ສວນຢາງລຸງໃຫຍ່ເພິ່ນ. ຕອນນີ້ກະຮອດເຮືອນແລ້ວ ມາຫຍີຢານາງແກງ ຫຍີນ້ຳຢານາງ. ທຸກຄົນເຄີຍຫຍີນ້ຳຢານາງ? ຫຍີ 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 ຍ່ອງມັນເຂົ້າໄປໃຫ້ມັນຂຽວໆ ເອົາແຕ່ນ້ຳລ້ວນໆ ຂຽວໆ ລ້ວນໆ ທຸກຄົນ. ມາເບິ່ງນຳກັນ. ປັ່ນລົງໄປ ນ້ຳຂີ້ມືກະໄດ້ ນ້ຳຂີ້ມືກະປັ່ນລົງໃສ່ກັນນຳ ຈະໄດ້ແຊບໆ. ເອົາ ເອົາ ໂອ້ ນ້ຳຂີ້ມືນີ້ຄືຊິຄັກຂະໜາດເນາະ. ປັ່ນເອົາຈົນມັນເບິດພຸ້ນແຫຼະ ມາຖູໄປ. ເພື່ອຈະໄດ້ກິນກະບໍ່ງ່າຍປານໃດທຸກຄົນເອີຍ. ບີບເອົາແຕ່ນ້ຳສົດໆ ນ້ຳຂຽວໆ ຂອງໃບຢານາງ. ກະໄດ້ຢານາງລຽບຮ້ອຍແລ້ວ. ຕອນນີ້ກະໄດ້ນ້ຳຢານາງມາແລ້ວພີ່ນ້ອງ. ນ້ຳຢານາງກະຊິປະມານນີ້ທຸກຄົນ. ເອົາໄວ້ໃສ່ແກງຂອນແຄນ. ມື້ນີ້ຊິເຮັດແກງ. ໄດ້ນ້ຳຢານາງມາລຽບຮ້ອຍ. ລອບນີ້ກະໄດ້ຂອນແຄນມາ ບວກໃບລຽບຮ້ອຍ. ຊິໄດ້ຕຳຕາແກງ. ນີ້ ຫົວໜ້າເພິ່ນກະຕຳແຈ່ວ ປັກໆໆໆ ບາດທັນບາດເລີຍ.